ຄົນງາມ. ບັນຍາກາດຕະຫຼາດຕອນເຊົ້າມື້ເຂົ້າພັນສາ. ຝົນຕົກເນາະ ກໍເລີຍບໍ່ມີຄົນ. ໄປເລາະຊື້ອັນນັ້ນກັນເດີ ແລ້ວມື້ໜຶ່ງມາແວ່ຫາ. ປົກກະຕິນະ ຄົນຈະເຕັມຈົນຍ່າງບໍ່ໄດ້ເນາະ, ດຽວນີ້ບໍ່ມີຄົນ ຍ້ອນວ່າຝົນຕົກ. ບຸນຕາອີໄປຊອກຊື້ເຂົ້າ. ມີແຕ່ໝາກກ້ວຍບັກຫຼາຍເນາະ. ດຽວມື້ນີ້ຈະຊື້ໝາກກ້ວຍ. ເຄື່ອງຫຼາຍເນາະ, ບຸນຕາເອົາເຄື່ອງໄປໄວ້ກ່ອນ. ດຽວນີ້ຈະພາເພື່ອນໆກັບໄປຊື້ດອກບົວ. ເຫັນດອກບົວລະ. ໂອ້ຍ. ຂາຍແນວໃດ? ດອກ 2000 ສາມດອກ 5000. ຈັບໃຫ້ເຮົາເດ້. ຊື້ບົວໄປເຮັດບຸນ. ໂອ້ຍ. ເອົາໄວ້ຮອດມື້ອື່ນມັນກໍຊິຮອດອະ. ດອກ 2000 ສາມດອກ 5000. ອັນນັ້ນມັນກໍນີ້ເນາະ ມີແຕ່ອັນບານໆ. ເລືອກແມ່ ສາມມັດ ຢາກມັດສາມໃຫຍ່. ຂອບໃຈຫຼາຍໆ. ໂອເຄ ເຮົາໄດ້ດອກບົວຄົບແລ້ວ, ບັດນີ້ບຸນຕາຈະກັບບ້ານລະ. ເຈົ້າ, ບັດນີ້ບຸນຕາຈະມາພັບບົວເນາະ ເພື່ອເອົາໄປຖວາຍພະມື້ອື່ນ. ເຮົາຈະຄັດເອົາໃບທີ່ມັນນ້ອຍນີ້ອອກກ່ອນນະ. ເວົ້າເລື່ອງພັບບົວແລ້ວ ບຸນຕາຈະເລົ່າປະຫວັດໃຫ້ຟັງໜ້ອຍໜຶ່ງເນາະ ເລັກໆນ້ອຍໆ. ເລົ່າປະຫວັດວ່າ ແມ່ນໃຜສອນບຸນຕາພັບບົວ. ເທົ່າທີ່ຈຳຄວາມໄດ້ເນາະ ກໍຄືວ່າບຸນຕາຮູ້ພັບບົວຍ້ອນນ້ອງຊາຍ. ນ້ອງຊາຍບຸນຕາເປັນຄົນສອນເນາະ. ກໍຄືແຕ່ກ່ອນເນາະ ສະໄໝແຕ່ກ່ອນ ຢູ່ແຖວບ້ານບຸນຕາຈະມີບຶງ ແລ້ວມັນຈະເຕັມໄປດ້ວຍດອກບົວ ມີຫຼາຍຊະນິດ ມີທັງບົວແບ້ ບົວຂາວ ບົວຊົມພູ. ແລ້ວນ້ອງຊາຍບຸນຕາກໍມີໝູ່ຢູ່ ມີໝູ່ທີ່ແບບມີບ້ານໃກ້ໜອງບົວຫັ້ນນະ. ມັນກໍໄປຫຼິ້ນນ້ຳນຳເຂົາຫັ້ນ ໄປງົມຫອຍ ແລ້ວກໍໄດ້ຫຼິ້ນ ໄດ້ແບບໄດ້ພັບບົວຈັ່ງຊີ້ນະ. ແລ້ວມັນກໍມັກ ແລ້ວມັນກໍເກັບບົວມາໃຫ້ເອື້ອຍ. ແລ້ວມັນກໍບອກເອື້ອຍວ່າວິທີພັບບົວ ແລ້ວບຸນຕາກໍມັກ ແລ້ວກໍເລີຍຮູ້ຈັກວ່າວິທີພັບບົວມາຕັ້ງແຕ່ນັ້ນມານັ້ນແຫຼະ ຮູ້ວ່າມີການພັບບົວນະ. ບໍ່ຊັ້ນບຸນຕາກໍບໍ່ຮູ້ດອກວ່າມີການພັບບົວ. າະ. ງາມບໍ່? ບຸນຕາພັບບົວ ງາມເນາະ.